ປະມານ 5 ຂີດ. ສະບາຍດີບັນດາ FC ທັງຫຼາຍ. ວິດີໂອນີ້ຈະພາ FC ໄປເບິ່ງ ໄປຫຼິ້ນນ້ຳຫຼັງສົງການນຳກັນເນາະ. ໄປຫຼິ້ນນ້ຳຫ້ວຍ ນ້ຳໃສໆເຢັນໆ ໄປສອນປາພັນເນາະ. ໄປເບິ່ງນຳກັນເລີຍພີ່ນ້ອງ ຊິມີປາຫຼືບໍ່. ປັດຈຸບັນນີ້ກໍຖືວ່າກຳລັງເດີນທາງເນາະ, ຖືວ່າຂີ່ລົດຈັກອອກຈາກເທດສະບານເມືອງນາແລ ໄປຫາຈຸດທີ່ໝາຍນີ້ກໍປະມານ 40 ນາທີ. ກະປັດຈຸບັນນີ້ກໍຍັງອີກປະມານ 10 ປາຍນາທີກໍຈະຮອດເຖິງທີ່ໝາຍກັນແລ້ວ. ນີ້ຈະເປັນເສັ້ນທາງຊອຍ ແຍກຈາກເສັ້ນທາງຫຼວງເຂົ້າມາແລ້ວເນາະ ນີ້ເນາະ. ຖືວ່າເຮົາເລີ່ມຈາກເຂົ້າທາງຊອຍມາແລ້ວ ກະຍັງອີກຈັກໜ້ອຍໜຶ່ງຈະຮອດເຖິງທີ່ໝາຍ. ກໍຖືວ່າຢູ່ໃນເຂດນີ້ກໍຈະເປັນເຂດທຳການຜະລິດຂອງປະຊາຊົນເນາະ, ບໍ່ວ່າຈະເປັນການປູກຝັງ ຫຼືວ່າລ້ຽງສັດໄປນຳກັນເລີຍເນາະ. ກໍຄືເຮົາຈະສັງເກດເຫັນ ທີ່ວ່າບ່ອນທີ່ວ່າເຂົາເຈົ້າຈະເຮັດສວນເຮັດໄຮ່ນີ້ ເຂົາເຈົ້າກໍຕ້ອງໄດ້ເຮັດກຳແພງເນາະ ຫຼືວ່າເຮັດຮົ້ວເພື່ອປ້ອງກັນສັດລ້ຽງຂອງເຂົາເຈົ້າເອງເນາະ ອັນນີ້. ຈຸດໝາຍບ່ອນຈອດລົດນະ ຖືວ່າເສັ້ນທາງເຮົາຈະມາສິ້ນສຸດຢູ່ຈຸດນີ້ນະ. ກໍຖືວ່າຮອດບ່ອນທີ່ວ່າເຮົາຈະພັກລົດໄວ້ຈຸດນີ້ເນາະ. ຈາກນັ້ນກໍຈະໄດ້ຍ່າງຕໍ່ໄປອີກເນາະ, ຍ່າງໄປອີກກໍປະມານ 30 ຫາ 40 ນາທີ. ອັນນີ້ກໍແລ້ວແຕ່ວ່າເຮົາຊິໄປໄກ ຫຼືວ່າໄປມໍ່ເນາະ. ຖ້າວ່າເຮົາຢາກໄປໄກກໍຍ່າງໄປໄກກວ່ານັ້ນ ຫຼືວ່າຢາກໄປມໍ່ ເຮົາກໍລົງຈາກໃກ້ຈຸດມໍ່ຫັ້ນກໍມາຫາລົດຂອງເຮົາເລີຍເນາະ ເພາະວ່າເຮົາຈອດລົດໄວ້ຕົ້ນນ້ຳແລ້ວນະ. ນີ້ເຮົາຈະຍ່າງໄປເນາະ ແລ້ວກໍມາເຖິງຈຸດໝາຍປາຍທາງເນາະ. ອັນນີ້ກໍຈະມີເຄື່ອງມືອຸປະກອນການຊອກຫາປາຂອງພວກເຮົາມື້ນີ້ກຽມມາ ກໍມີມຸ້ງ ແລ້ວກໍມອງ 2 ເຊັນເຄິ່ງເນາະ, ມີວິງສຳລັບເກັບໄຂ່. ບາດແລກອອກມາເນາະ ມາເບິ່ງກັນວ່າຈະມີປາພັນຫຼືບໍ່ເນາະ. ອັນນີ້ຈະເປັນບາດທຳອິດເນາະ ບາດແລກແຫກໝານ. ກໍປັດຈຸບັນນີ້ກໍຖືວ່າກຳລັງໄລ່ປາກັນຂຶ້ນມາ ເປັນການຫຼິ້ນນ້ຳສົງການ ຫຼືວ່າຫຼິ້ນນ້ຳຫຼັງສົງການໄປເລີຍເນາະພີ່ນ້ອງ. ກິນເຫຼົ້າກິນເບຍມາຫຼາຍກໍເອົານ້ຳເຫຼົ້ານ້ຳເບຍອອກ. ມາເບິ່ງນຳກັນວ່າບາດແລກແຫກໝານຂອງເຮົາຈະມີປາພັນໃຫ້ເກັບຫຼືບໍ່. ເບິ່ງເລີຍພີ່ນ້ອງ ເບິ່ງເລີຍເນາະ. ອັນນີ້ຜົນງານບາດ ສວຍງາມ ໂຕນ້ຳໆ ພໍໄດ້ຢູ່ເນາະ ພໍໄດ້ຢູ່. ປາພັນມີແຕ່ໂຕໃຫຍ່ໆ. ຈາກນັ້ນກະເກັບຫອຍເນາະ ຈົກຫອຍ. ບ່ອນໃດຄິດວ່າມັນຈະມີຫອຍກໍເກັບຫອຍມານຳ ກວາດປາພັນໄປນຳ. ບ່ອນໃດຄິດວ່າຈະມີປາກໍໃສ່ມອງໄປນຳເນາະ ແຕ່ວ່າມອງກໍບໍ່ໄດ້ໃສ່ຫຼາຍບາດ ເພາະວ່າມັນບໍ່ມີປາເນາະ. ຄວາມຍາວສ່ຳໃດ ເບິ່ງເອົາ. ພໍແລ້ວເມືອ. ເຕັມນີ້ກໍ 5 ໂລ. ໂອ້ ເບິ່ງແມ່ ຂອງບໍ່ແມ່ນໜ້ອຍໆເດີ. ພໍແລ້ວ ບໍ່ເຂົ້າ ພໍແລ້ວ ເອົາໄວ້ ຈົ່ງໄວ້ ເອົາເສື້ອເອົາແນວ. ໄອ້ມັນ ປະມານນີ້ເນາະ ສຳລັບປາພັນກະປະມານ 5 ກິໂລກວ່າໆນະ. ຈາກນັ້ນກໍຈະມີຜັກ ເອີ້ນວ່າຜັກບ່ອນໜາມເນາະ ເຊິ່ງເປັນສະໝຸນໄພ ເປັນທາງອາຫານໄປນຳ ແລ້ວກໍຈະມີຫອຍກີ້ເນາະ ຫອຍກີ້ນີ້ກໍພໍດີໄດ້ຄົນລະໝໍ້ແກງເນາະ ພໍດີໄປກັນກໍສອງຄູ່ຜົວເມຍ ກໍໄດ້ຢູ່ຄົນລະໝໍ້ແກງສຳລັບຫອຍກີ້. ສຳລັບປາກໍໄດ້ຢູ່ຄູ່ລະ 2 ກິໂລເຄິ່ງເນາະ 2 ກິໂລກວ່າໆ. ຂໍຂອບໃຈທຸກໆທ່ານທີ່ວ່າຕິດຕາມຮັບຊົມຄລິບວິດີໂອຂອງຂ້າພະເຈົ້າ ແລ້ວກໍສຸດທ້າຍກໍຂໍຝາກກົດໄລກົດແຊໃຫ້ແດ່ເດີ ແລະ ທ້າຍສຸດກໍຂໍຝາກຜະລິດຕະພັນນ້ຳເຜິ້ງປ່າຫ້ວຍກືນເນາະ ນ້ຳເຜິ້ງສົດຄຸນນະພາບດີ. ທ່ານໃດທີ່ວ່າຕ້ອງການນ້ຳເຜິ້ງເອົາໄປເຮັດຢາ ຫຼືວ່າເອົາໄປເສີມຄວາມງາມ ກໍສາມາດສັ່ງໄດ້ ພວກເຮົາມີພ້ອມສົ່ງເນາະ ຮັບປະກັນຄວາມສະອາດ ຄວາມສົດຈິງແທ້ແນ່ນອນເນາະ ນ້ຳເຜິ້ງປ່າຫ້ວຍກືນ ນ້ຳເຜິ້ງສົດຄຸນນະພາບດີ. ຂວດບັນຈຸ 350 ml ໜັກ 0.5 ກິໂລ ເຮົາຂາຍ 60,000 ກີບຕໍ່ໜຶ່ງຂວດ. ຖ້າເອົາຫຼາຍ ພວກເຮົາກໍສາມາດຫຼຸດໃຫ້ທ່ານໄດ້. ຂໍຂອບໃຈທຸກໆທ່ານ.